ສະບາຍດີ, ມື້ນີ້ຊິພາມາເຮັດເຂົ້າຕົ້ມຜັດ. ເຮັດເຂົ້າຕົ້ມຜັດເພື່ອວ່າຊິໄປໃສ່ບາດມື້ອື່ນ, ນ້ອງສາວຊິເຮັດບຸນເຮືອນເນາະ. ໝ້າໄວ້ຄືນໜຶ່ງເນາະ ສຳລັບຖົ່ວເຫຼືອງ. ມາໃນແລ້ວກໍນຳມາໜຶ້ງ, ໜຶ້ງຈັກ 45 ນາທີ. ເຂົ້າກໍຄືກັນເນາະ, ເຮັດແບບດຽວກັນເລີຍ. ຫຼັງຈາກຖົ່ວເຫຼືອງສຸກແລ້ວເນາະ ກໍຊິມາຖອກລົງຊາມ ແລ້ວກໍຊິມາຊາວເກືອກັບນ້ຳຕານເນາະ. ໃສ່ເກືອບ່ວງກາເຟ, ນ້ຳຕານເຄິ່ງຖົງ ຫຼືວ່າປະມານຖ້ວຍກະເທີນເນາະ. ຄວາມຫວານກໍສາມາດປັບໄດ້ເລີຍເນາະ. ແລ້ວກໍມາຊາວໃຫ້ມັນເຂົ້າກັນ. ຊາວໃຫ້ນ້ຳຕານເປື່ອຍ ໃຫ້ເກືອເປື່ອຍເນາະ. ຫຼັງຈາກເຂົ້າກັນດີແລ້ວກໍນຳມາຕຳ, ຕຳໃຫ້ມັນແຫຼກປະມານໜຶ່ງເນາະ. ສ່ຳນີ້ກໍໂອເຄລະ. ກໍຊິໄດ້ໄສ້ຂອງເຂົ້າຕົ້ມຜັດເນາະ, ເຂົ້າຕົ້ມຜັດໃສ່ຖົ່ວເຫຼືອງ. ພັກໄວ້ກ່ອນ, ບາດນີ້ກໍມາເຮັດນ້ຳມັນເພື່ອວ່າຊິປະສົມກັບເຂົ້າ. ມາຂ້ຽວນ້ຳກະທິນ້ຳຕານເນາະ. ທຳອິດກໍມາຂ້ຽວນ້ຳຕານກ່ອນ ເພື່ອຄວາມຫອມ. ຂ້ຽວໃສ່ໄຟອ່ອນໆເນາະ ໃຫ້ມັນໄດ້ສີຕາມທີ່ເຮົາມັກ ໃຫ້ມັນຫອມ. ແລ້ວກໍຊິມາໃສ່ກະທິ ໃສ່ສອງປ໋ອງ, ສອງປ໋ອງໃຫຍ່ໆແບບຊີ້ເລີຍ. ໃສ່ກະທິ 20 ເກາະ. ເຮັດເອົາມັນ ມັນຈັ່ງແຊບ ເຂົ້າຕົ້ມຜັດ. ກໍມາຖອກໃສ່ກັບນ້ຳຕານເຮົາເລີຍ. ແລ້ວກໍມາຄ້າງໃຫ້ນ້ຳຕານເຮົາເປື່ອຍເນາະ, ໃຫ້ໝໍ້ຟົດໃຫ້ນ້ຳຕານເຮົາເປື່ອຍອີກເທື່ອໜຶ່ງ ແລ້ວກໍມາຕັດເກືອ. ເກືອນີ້ປະມານບ່ວງກາເຟເນາະ. ແລ້ວກະເປັນອັນວ່າລຽບຮ້ອຍນ້ຳໝັກເຮົາເນາະ. ບາດນີ້ເຂົ້າເຮົາໜຶ້ງມາໃໝ່ໆ ເອົາມາງວມລົງຊາມເລີຍ ບໍ່ຖ້າຫວີເລີຍເນາະ. ແລ້ວກະຖອກນ້ຳໝັກໃສ່ ແລ້ວກະຊາວໃຫ້ເຂົ້າກັນ. ເຮັດແບບງ່າຍໆເລີຍເນາະ ບໍ່ຕ້ອງມີຫຍັງ ພິທີລີຕອງຫຍັງຫຍຸ້ງຍາກ. ແລ້ວກະຄັນມີເຜືອກ ຄັນຜູ້ມັກເນາະ ກໍມາຊອຍເຜືອກໃສ່ ເຜືອກໃສ່ນຳ. ອັນນີ້ແມ່ນຂຶ້ນກັບຄວາມມັກ, ຖ້າໃຜມັກໜ້ອຍກໍຊອຍໜ້ອຍເນາະ, ແຕ່ວ່າຂ້ອຍມັກຢາກໃຫ້ມີກັດ ແລະໃຫ້ມັນຖືກຕ່ອນເຜືອກໄດ້ຈັກໜ້ອຍນະ, ຂ້ອຍກໍຊອຍປະມານນີ້ເນາະ. ແລ້ວກໍມາຫໍ່ເລີຍ, ຕັກໃສ່ໃບຕອງ ເອົາໄສ້ມັນໃສ່ ແລ້ວກໍພັບໂຕ ພັບຫົວພັບຫາງລຽບຮ້ອຍ. ກໍຊິໄດ້ແບບຊີ້ເລີຍເນາະ. ແລ້ວກໍຊິເອົາມາໜຶ້ງ ມາໜຶ້ງອີກເທື່ອໜຶ່ງ, ໜຶ້ງຈັກ 45 ນາທີຫາຊົ່ວໂມງໜຶ່ງເນາະ. ໜຶ້ງໃຫ້ເຜືອກເຮົາສຸກ. ກໍຊິໄດ້ເຂົ້າຕົ້ມເປັນແບບຊີ້ເລີຍ. ອັນນີ້ແມ່ນຫວດທຳອິດ ຫຼານຊີມກ່ອນເນາະ, ໃຫ້ເພິ່ນຊີມອັນໜຶ່ງ ແລ້ວເພິ່ນວ່າແຊບ ຢາກໄດ້ອີກອັນໜຶ່ງວ່າຊັ້ນ, ກິນສອງອັນເລີຍ. ມື້ອື່ນກໍຊິໄປໃສ່ບາດ, ນ້ອງສາວຊິເຮັດບຸນເຮືອນ.